ໂອເຄເນາະ, ຄລິບນີ້ເຮົາຊິມາແນະນຳກ່ຽວກັບວິທີຄິດໄລ່ຍອດຂາຍປະຈຳວັນຂອງພະນັກງານເນາະ. ຕອນນີ້ເຮົາຊິມາໄລ່ຂອງວັນທີ 19 ເດືອນ 9. ທຳອິດເຮົາເຂົ້າມາໜ້າຕ່າງ ໜ້າເຊວນີ້ ຢູ່ສະບາຍຊັອບເນາະ, ເລືອກໄປທີ່ລາຍການຂາຍແຍກຕາມສິນຄ້າ, ໃຫ້ປ່ຽນວັນທີເປັນທີ 19 ກ່ອນ. ຕົວນີ້ຈະເປັນໜ້າຕ່າງຮອງລົງມາຂອງໜ້າຕ່າງຂອງລາຍການຂາຍແຍກຕາມສິນຄ້າເນາະ. ຫ້ອງໂປຣດັກນີ້ໃຫ້ເຮົາເລືອກເອົາເປັນກຸ່ມສິນຄ້າເນາະ, ຫ້ອງຂາຍໃຫ້ເລືອກເອົາເລກທີ່ເອກະສານຂາຍ, ຫ້ອງລູກຄ້າໃຫ້ຄລິກເອົາທີ່ຊື່ລູກຄ້າ, ຫ້ອງສາຂາໃຫ້ເລືອກເອົາທີ່ພະນັກງານເນາະ, ສ່ວນວ່າຕົວສາຂາຕົວນີ້ໃຫ້ປ່ຽນເປັນບໍ່ລະບຸສາຂາ. ໂອເຄ ກົດເສີດເລີຍ. ກ່ອນເຮົາຊິກັອບປີ້ຂໍ້ມູນໄປໃສ່ເອັກເຊວເນາະ, ໃຫ້ເຮົາມາຄລິກໃສ່ຫົວຂໍ້ຂອງພະນັກງານຂາຍກ່ອນ ເພື່ອລຽງລຳດັບພະນັກງານຂາຍເນາະ. ແລ້ວໃຫ້ເຮົາກວດສອບກ່ອນວ່າ ພະນັກງານຂາຍສິນຄ້າທີ່ວ່າຖືກຕ້ອງຕາມທີ່ບໍລິສັດຕັ້ງເປົ້າໃຫ້ບໍ່, ກຸ່ມສິນຄ້າຖືກຕ້ອງບໍ່, ລູກຄ້າຖືກຕ້ອງບໍ່. ໂອເຄ ຖ້າກວດສອບຖືກແລ້ວເນາະ, ໃຫ້ເຮົາກັອບປີ້ທັງໝົດໄປໃສ່ໃນເອັກເຊວ. ເຮົາຈະເຂົ້າມາຊີດໜ້າຂາຍເນາະ, ວາງໃສ່ແຖວຖັດມາຕໍ່ຈາກວັນທີ 18. ຕົວນີ້ໃຫ້ເຮົາກວດຫົວຂໍ້ເນາະ ວ່າຫົວຂໍ້ຫຼັກກັບຫົວຂໍ້ທີ່ເຮົາວາງໃສ່ ວາງຂໍ້ມູນໃສ່ຫັ້ນຖືກຕ້ອງບໍ່. ຄັນຖືກຕ້ອງແລ້ວໃຫ້ເຮົາລົບຫົວຂໍ້ໂຕເຮົາວາງຂໍ້ມູນໃສ່ນີ້. ໂອເຄ ຫຼັງຈາກນັ້ນໃຫ້ເຮົາປ່ຽນວັນທີ 19 ນີ້ໃຫ້ເປັນລັກສະນະຄືຕົວນີ້ ເປັນ 220918 ເນາະ. ວິທີປ່ຽນກໍຄືຈະແນະນຳອີກວິທີໜຶ່ງເນາະ, ໃຫ້ເຮົາກັອບປີ້ເອົາ 19 ເດືອນ 9 ທີ່ເປັນຕົວນີ້ນີ້ ໃຫ້ເຮົາຄອນໂທລ F ເນາະ ມາວາງໃສ່ຢູ່ຫ້ອງນີ້ ຫ້ອງທີສອງຕົວນີ້ເນາະ. ແລ້ວຫຼັງຈາກນັ້ນໃຫ້ຕົວທາງລຸ່ມ ຕົວເລສເພັກນີ້ ໃຫ້ເຮົາຂຽນເປັນ 220919. ໂອເຄ ເຮົາລອງເບິ່ງ ລອງຄລິກໃສ່ເລສເພັກອໍນີ້ ເຫັນບໍ່ ເຮົາສັງເກດ ຕົວ 2022 ເດືອນ 9 19 ນີ້ ຈະມາແທນທີ່ຂອງວັນທີ 19 ເດືອນ 9 ທີ່ເປັນພາສາຈີນນີ້, ແຕ່ວ່າເຮົາຢາກໃຫ້ມັນອອກໄປໝົດເນາະ, ໃຫ້ເຮົາຍ້ອນກັບກ່ອນ. ໃຫ້ເພີ່ມເຄື່ອງໝາຍດາວໃສ່ທາງຫຼັງ. ເຄື່ອງໝາຍດາວສະແດງວ່າມັນບອກເອັກເຊວວ່າໃຫ້ລົບຂໍ້ມູນຂອງວັນທີ 19 ເດືອນ 9 ທີ່ເປັນພາສາຈີນນີ້ ແລ້ວກະທາງຫຼັງຂອງມັນ ບໍ່ວ່າຈະເປັນຫຍັງກະຢ່າ ໃຫ້ລົບອອກໝົດ ແລ້ວເອົາຕົວນີ້ມາແທນໃສ່. ລອງຄລິກເບິ່ງເນາະ. ນະ ຕົວນີ້ຖືວ່າລຽບຮ້ອຍທັງໝົດຂອງວັນທີ 19. ໂອເຄ ບັດນີ້ມາຖອນບິນເນາະ. ການຖອນບິນໃຫ້ເຮົາເຂົ້າໄປທີ່ລາຍການຂາຍເນາະ, ເລືອກເອົາທີ່ລາຍການຫຼຸດໜີ້ ຫຼືວ່າລາຍການຮັບຄືນສິນຄ້ານີ້. ສາຂາໃຫ້ເຮົາປ່ຽນເປັນບໍ່ລະບຸສາຂາເນາະ. ຕົວນີ້ເຮົາປ່ຽນເປັນວັນທີ 19. ຕົວນີ້ວິທີກວດສອບກໍຄື ໜຶ່ງ ເຮົາຕ້ອງເບິ່ງກ່ອນວ່າ ຕົວນີ້ແມ່ນເປົ້າຂາຍຍ່ອຍບໍ່ ເຊັ່ນ ຕົວນີ້ເນາະ ຖອນບິນ ແມ່ນເປົ້າຂາຍດູດາວ 601 ບໍ່ ແມ່ນຂາຍຈໍບໍ່ ແມ່ນຂາຍໂທລະສັບມືໜຶ່ງທີ່ເປັນລາຄາຍ່ອຍບໍ່ ແມ່ນຂາຍຍ່ອຍບໍ່ ຕົວນີ້. ຕົວແປງຈໍກະໜ້າຈະບໍ່ມີຖອນບິນເນາະ. ໂອເຄ ບັດນີ້ເຮົາມາເບິ່ງ ເຮົາຢາກຮູ້ວ່າຖອນບິນຕົວນີ້ແມ່ນຂອງພະນັກງານຄົນໃດ ໃຫ້ເຮົາເລື່ອນມາເບິ່ງຢູ່ຄອມເມັນ ຢູ່ໝາຍເຫດນີ້. ຕົວນີ້ເຮົາຈະໃສ່ລະຫັດພະນັກງານໃສ່ຢູ່ໃນນີ້ເນາະ. ໂອເຄ ໃຫ້ເຮົາກັອບປີ້ ເຮົາຄລິກໃສ່ຫົວຂໍ້ຂອງແຕ່ລະບິນເນາະ ແລ້ວໃຫ້ເຮົາກັອບປີ້ເອົາໂຕທາງລຸ່ມນີ້ ກັອບປີ້ເອົາລາຍການມັນ ມາວາງໃສ່ໂຕນີ້. ນີ້ເຮົາປ່ຽນເປັນວັນທີ 19 ໃສ່ລະຫັດພະນັກງານຂາຍ. ໂຕນີ້ສັງເກດວ່າເປັນສິນຄ້າຂອງດູດາວເນາະ. ໂຕນີ້ຫົວຂໍ້ນີ້ເຮົາຈະລົບອອກເລີຍ. ເປັນສິນຄ້າ ຖ້າໃນກໍລະນີທີ່ເປັນສິນຄ້າຂອງດູດາວ ໃຫ້ເຮົາມາຂຽນເລກ 1 ໃສ່ຫ້ອງຂອງດູດາວແນວນີ້. ຖ້າເປັນຈໍ ໃຫ້ເຮົາຂຽນເລກ 1 ໃສ່ຫ້ອງຈໍ. ໂຕນີ້ລູກຄ້າສູນເນາະ. ໂຕນີ້ເປັນລາຄາຍ່ອຍ ເຮົາກໍຕ້ອງໃສ່ເລກ 1 ຢູ່ຫ້ອງລາຄາຍ່ອຍ ກໍຄືລູກຄ້າ 00 ເນາະ. ກັອບປີ້ມາໃສ່ທັງໝົດ. ໂອເຄ ຖ້າສົມມຸດວ່າເຮົາບໍ່ແນ່ໃຈວ່າສິນຄ້ານີ້ເປັນຢູ່ກຸ່ມສິນຄ້າໃດເນາະ ໃຫ້ເຮົາກັອບປີ້ໂຕຊື່ສິນຄ້ານີ້ ແລ້ວກັອບປີ້ໂຕທີສອງ ມາວາງເບິ່ງຢູ່ທີ່ດາຕ້າ ຢູ່ທີ່ໂປຣດັກນີ້ເນາະ. ຄລິກເຂົ້າສອງບາດ ເຮົາສາມາດກວດສອບຢູ່ນີ້ໄດ້ວ່າໂຕນີ້ແມ່ນສິນຄ້າໃດ ຢູ່ກຸ່ມສິນຄ້າໃດ. ໂອເຄ ຫ້ອງລວມນີ້ເນາະ ເຮົາມາໂຕນີ້ ໂຕ 60% ນີ້ໃຫ້ເຮົາປ່ຽນເປັນ 60% ນີ້ໃຫ້ເຮົາປ່ຽນເປັນວັນທີຂອງປັດຈຸບັນນີ້ເນາະ ເປີເຊັນຂອງວັນທີປັດຈຸບັນ ກໍຄື 63% ນີ້. ໂຕນີ້ຖ້າຫາກວ່າເຮົາບໍ່ປ່ຽນເນາະ ໂຕເປີເຊັນນີ້ມັນກໍຈະບໍ່ບອກເຮົາວ່າ ເອີ ຕອນນີ້ເຮົາຍັງຢູ່ເກນໃດ. ຖ້າໂຕນີ້ເປັນ 0% ທຸກຄົນຈະເປັນສີຂຽວໝົດ ພົ້ນເກນອັນຕະລາຍໝົດທຸກຄົນລະ. ເຮົາຕ້ອງໃສ່ເປັນວັນທີປັດຈຸບັນ ເປີເຊັນຂອງວັນທີປັດຈຸບັນ ຫ້ອງວັນທີປ່ຽນເປັນວັນທີ 19. ໂຕນີ້ຖ້າເຮົາຊິສົ່ງລົງກຸ່ມເນາະ ໂຕນີ້ແລ້ວແລ້ວ ເຮົາຊິສົ່ງລົງກຸ່ມໃຫ້ເຮົາຮາຍຂອງວັນທີ 18 ໄວ້. ເຮົາຮາຍບໍ່ໄດ້ ໃຫ້ເຮົາມາເທິງໂຕນີ້ ໂຕທີຫົກເນາະ ຣີວິວນີ້ ໃຫ້ເຮົາເລືອກໄປທີ່ Unprotect Sheet. ໂອເຄ ໂຕນີ້ເຮົາຈະສາມາດແກ້ໄຂໄດ້ແລ້ວ ໃຫ້ເຮົາຮາຍ. ຫຼັງຈາກເຮົາຮາຍໄປແລ້ວ ໃຫ້ເຮົາກັບມາລັອກຊີດຄືນຄືເກົ່າ. ໂຕນີ້ມັນຖາມວ່າໃຫ້ໃສ່ລະຫັດລັອກບໍ່? ຖ້າວ່າເຮົາບໍ່ຕ້ອງການໃສ່ ໂອເຄ ເຮົາກົດໂອເຄ ຖັດໄປເລີຍ. ສົ່ງໂຕນີ້ລົງກຸ່ມເນາະ ຖືວ່າສຳເລັດການໄດ້ຍອດຂາຍ.